ລີນພອນ ຈະເລີນທຳ ຍາມຄ່ຳຄືນເນາະ ທຳມະຈາກພະທຸດົງ. ນະມັດສະການພໍ່ແມ່ຄູບາອາຈານທຸກອົງທຸກຮູບ. ມື້ນີ້ຂ້ານ້ອຍຈະມາເລົ່າເລື່ອງຈິດຂອງຄົນພານ, ຈິດຂອງຄົນປະຕິຄະ. ເປັນຫຍັງມາເລົ່າເລື່ອງນີ້? ທີ່ຈິງກໍເປັນບົດຮຽນ, ຢາກເລົ່າເປັນບົດຮຽນ ເພາະວ່າຂ້ານ້ອຍໄດ້ພົບມາປະມານຫ້າຫົກຄົນເນາະ, ຫ້າຫົກຄົນ. ອັນນີ້ຈິດຄົນປະຕິຄະ, ປະຕິຄະມັນເກີດຈາກຄວາມບໍ່ພໍໃຈ. ແລະ ຕໍ່ໄປຂ້ານ້ອຍກໍເລີຍຕັ້ງອະທິຖານໄວ້ວ່າ ໃນຊາດນີ້ນະ ເຖິງຂ້ານ້ອຍຈະບໍ່ມີສັນ, ເຖິງຈະກິນໃບໄມ້ໃບຫຍ້າ, ເຖິງຈະກິນເປືອກໄມ້, ຂ້ານ້ອຍກໍບໍ່ຂໍພົບຄົນພານ ແລະ ບໍ່ຂໍພົບຄົນທີ່ວ່າຄົນບໍ່ດີ, ບໍ່ຂໍເຈີ. ເພາະວ່າຂ້ານ້ອຍໄດ້ມອບກາຍຖວາຍຊີວິດໃຫ້ອົງສຳມາສຳພຸດທະເຈົ້າ, ຈະເດີນຕາມເສັ້ນທາງຂອງເພິ່ນ. ເພິ່ນບັນຍັດໄວ້ ອະເສວະນາຈະພາລະນັງ ບໍ່ໃຫ້ພົບຄົນພານ ຂ້ານ້ອຍ. ຄົນພານນີ້ ມັນຂຶ້ນວ່າຄົນພານລະຄົນບໍ່ດີ. ເປັນຫຍັງຖືວ່າບໍ່ດີ? ມັນຄິດບໍ່ດີ, ຄິດບໍ່ດີແລ້ວມັນຄິດຊົ່ວ, ຄິດຊົ່ວແລ້ວມັນເຮັດຊົ່ວລົງໄປ, ມັນບໍ່ມີຄວາມລະອາຍ, ມັນເຫັນແກ່ຕົວ, ມັນກໍເລີຍກາຍເປັນຄົນພານ ຂ້ານ້ອຍ. ຂ້ານ້ອຍເລີຍບໍ່ປາດຖະໜາຈະພົບຄົນປະເພດນີ້. ມີສະໄໝບຸດທະການ ມີນັກພາວະນາອົງໜຶ່ງ ຊື່ ຂ້ານ້ອຍຈື່ບໍ່ໄດ້ ບໍ່ ເພິ່ນໄປພາວະນາຢູ່ໃນປ່າ. ເພິ່ນຄົງຈະມີປະສົບປະການ ຂ້ານ້ອຍ ຕັ້ງແຕ່ຕອນທີ່ເປັນຄະລິຫັດ ຄົງຈະຖືກໂກງ ຖືກແບບຫຼາຍສິ່ງຫຼາຍຢ່າງ ຂ້ານ້ອຍ. ເພິ່ນກໍໜີມາບວດ, ມາບວດແລ້ວທີນີ້ ເພິ່ນກໍພາວະນາ ພາວະນາຈົນເທວະດາເດືອດຮ້ອນພຸ້ນແຫຼະ ຂ້ານ້ອຍ, ຈົນທ້າວສັກກະເດືອດຮ້ອນ ວ່າອົງນີ້ພາວະນານີ້ ພາວະນາດີນີ້ນະ ເປັນຫຍັງຄືບໍ່ມີຄົນອຸປະຖາກຫັ້ນນະ? ຄືເຫັນເພິ່ນກິນໃບໄມ້ເປັນອາຫານ ກິນເປືອກໄມ້ເປັນອາຫານ ພໍໄດ້ລ້ຽງປະຄອງຊີວິດຕົວເອງໃນການບຳເພັນພຽນພາວະນາ. ແລະ ທ້າວສັກກະເລີຍລົງມາ ມາຖາມພະເຖລະ ປໍລະນາໄວ້ ທ່ານຕ້ອງການຫຍັງ? ໂພຊະນະອາຫານບໍ? ຕ້ອງການຫວ່ານຢາທານັງບໍ? ຕ້ອງການຜ້າບໍ? ຂ້ານ້ອຍເປັນຂໍຄົນອຸປະຖາກ ເປັນຄົນປໍລະນາໄວ້ນະ ຂ້ານ້ອຍ. ແລະ ພະຮູບນັ້ນກະ ເພິ່ນກໍເວົ້າອອກໄປ ໃນຊາດນີ້ບໍ່ຂໍຫຍັງ ຂໍສິ່ງດຽວ ຄືບໍ່ໃຫ້ພໍ້ຄົນພານ ບໍ່ໃຫ້ພໍ້ຄົນບໍ່ດີ ບໍ່ໃຫ້ພໍ້ຄົນເຮັດຊົ່ວ ບໍ່ໃຫ້ພໍ້ຄົນເຫັນແກ່ຕົວ. ທ້າວສັກກະເລີຍງົງ ອ້າວ ແລະທ່ານເດືອດຮ້ອນເລື່ອງໂພຊະນະອາຫານບໍ່ແມ່ນບໍ? ທ່ານສັນເປືອກໄມ້ເປັນອາຫານບໍ່ແມ່ນບໍ? ທ່ານສັນຍອດໄມ້ໃບໄມ້ເປັນອາຫານແມ່ນບໍ? ແມ່ນແລ້ວ. ນັກປະຕິບັດ ພະອາຈານອົງນັ້ນເວົ້າຕອບວ່າແມ່ນແລ້ວ. ເປັນຫຍັງທ່ານຄືບໍ່ຂໍອາຫານ? ບໍ່ ຜົນລະໄມ້ຂ້ອຍກໍມີພໍສັນຢູ່ໃນດົງໃນປ່ານີ້ນະ. ແຕ່ວ່າສິ່ງທີ່ຂ້ອຍຢ້ານທີ່ສຸດກໍຄືຄົນພານ ຄືຄົນບໍ່ດີ. ຍ້ອນຫຍັງ? ຍ້ອນວ່ານິໄສນີ້ ຈິດຂອງມະນຸດເຮົານີ້ ຖ້າໄປເຈີຄົນແບບນັ້ນ ຈິດເຮົາຈະເປັນໄປແບບນັ້ນ ແລະບໍ່ຢາກເປັນໄປຕາມເພິ່ນ ກໍເລີຍປາດຖະໜາບໍ່ຢາກພົບ ບໍ່ຢາກພໍ້ໃນຊາດນີ້. ແລະທີນີ້ ອັນທ້າວສັກກະເລີຍຖາມວ່າ ແລະທ່ານຊິ ຊິບຳເພັນພຽນແບບນີ້ຕໍ່ໄປບໍ່ຫັ້ນນະ? ທ່ານກໍເຮັດແບບນີ້ຕໍ່ໄປ ແຕ່ວ່າຂໍສິ່ງດຽວຄືບໍ່ໃຫ້ພົບຄົນພານນັ້ນແຫຼະ. ແລະມີທ່ານໄປ ຄືປຽບສະເໝືອນເນາະ ຂ້ານ້ອຍ ຄືເທວະທັດອະເນາະ ຂ້ານ້ອຍເນາະ ເທວະທັດໄປຂໍບວດນຳພະພຸດທະເຈົ້າ ຂໍບວດແລ້ວທີນີ້ກໍໄດ້ຈະເລີນສະມາທິຈົນເກີດອະພິນຍາເນາະ ຂ້ານ້ອຍເນາະ ໄດ້ຊານແປດ ຈົນເນລະມິດອີ່ຫຍັງກໍໄດ້ ແລ້ວທີນີ້ ອັນເທວະທັດນັ້ນໄປເຫັນຄົນມາຫາພະພຸດທະເຈົ້າ ມາຫາອະນຸດທະ ມາຫາພະອານົນ ມາຫາພະພຸດທະເຈົ້າ ແລະອິດສານະເນາະ ອິດສາແລ້ວເກີດຈິດໃຈຕ່ຳເຕ້ຍເລຍດິນ ເລີຍເກີດຄວາມຄິດຂຶ້ນມາບໍ່ດີ ກໍເລີຍເນລະມິດເປັນງູນ້ອຍບໍ ໄປຫາງູໃຫຍ່ເນາະ ໄປຫາອາຊາດສັດຕູ ໄປເນລະມິດອາຊາດສັດຕູ ເລີຍເຊື່ອ ກໍເລີຍສັດທາເພິ່ນ ສັດທາເພິ່ນ ແລ້ວທີນີ້ກໍເລີຍຮັບປາກຈະອຸປະຖາກເທວະທັດ ເທວະທັດກໍມີສີສັນຂຶ້ນມາເດ້ ມີສີສັນຂຶ້ນມາ ແລ້ວກໍເທວະທັດກໍເລີຍຫຼໍ່ເວົ້າຍຸແຍ່ຍຸຍົງວ່າສົມບັດລາຊະບັດນີ້ໜ້າຈະເປັນຂອງເຈົ້ານະເນາະ ແລ້ວກໍຢ້ານວ່າພໍ່ນີ້ຊິຢູ່ ບາງທີລູກຊິຕາຍກ່ອນຊິບໍ່ໄດ້ຫັ້ນນະ. ອັນອາຊາດສັດຕູວ່າ ຂ້ອຍເປັນສົມບັດຜູ້ດຽວ ຂ້ອຍຕ້ອງໄດ້ຢູ່ແລ້ວນະ. ແລ້ວກໍອັນນີ້ເວົ້າຍົວະແຍ່ ບາດນີ້ເວົ້າຍົວະແຍ່ ແລ້ວກໍເລີຍຂັງພໍ່ຕົວເອງເດ້ ຂັງໂຍມພໍ່ຕົວເອງ. ສຸດທ້າຍມາກະໂຍມແມ່ກະໄປສົ່ງເຂົ້າລ້ຽງນ້ຳອີ່ຫຍັງ ກະຈະເລີນຊານ ເພາະວ່າຢູ່ໄດ້ປີຕິຫຼໍ່ລ້ຽງເດ້ຂະນ້ອຍ. ເກີດສັດທາພະພຸດທະເຈົ້າ ປີຕິຫຼໍ່ລ້ຽງ. ແລ້ວທີນີ້ເທວະທັດກໍຫາວິທີວ່າໃຫ້ຕາຍເນາະ ແບບວ່າຂັງດຽວຍັງບໍ່ມີກິນ ຊິກິນກອງຫັ້ນນະ. ກໍເລີຍຫາວິທີ ກໍເລີຍລົງໂທດ ກຣີດໃຫ້ບອກ ໃຫ້ກຣີດແຂນສອງຂ້າງ ໃຫ້ເກີດເວທະນາ ທຸກຂະເວທະນາ ໃຫ້ພໍ່ ໂຍມພໍ່ກໍເສຍຊີວິດ. ແມ່ນ ທໍລະມານທີ່ສຸດ. ກໍເລີຍອາຊາດສັດຕູກໍຈະໄດ້ລູກເນາະ ໄດ້ລູກບໍ່ຂະນ້ອຍ? ໄດ້ລູກ ໄດ້ລູກແລ້ວລູກຖາມຫາປູ່ ຖາມຫາປູ່ແລ້ວທີນີ້ ແລ້ວນຶກເຖິງໂຍມພໍ່ບາດ ແລ້ວເສົ້າ ບໍ່ກິນເຂົ້າບໍ່ກິນນ້ຳ ກໍເລີຍຄົນໃຊ້ແນະນຳໃຫ້ໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍເທດສະໜາໃຫ້ຟັງ ໃຫ້ຟັງແລ້ວກໍຈັ່ງໄດ້ຍົກເລີກບໍ່ໄປຫາສູ່ເທວະທັດເລີຍ. ເທວະທັດກໍຂາດອາຫານການກິນບາດນີ້. ເພິ່ນແຍ່ງເດ້ ຢາກເປັນເຈົ້າສຳນັກເດ້ ຢາກເປັນເຈົ້າສຳນັກ ກໍເລີຍຫາເລື່ອງພະພຸດທະເຈົ້າ ກິ້ງຫີນແດ່ ຍິງແດ່ ຍິງທະນູໃສ່ແດ່ ທຳລາຍເລືອດອອກແດ່. ແລ້ວທີນີ້ໄປສະເໜີພະພຸດທະເຈົ້າ ເທວະທັດສະເໜີວ່າ ເອົາປາເປັນຫວັດ ບໍ່ໃຫ້ກິນເນື້ອສັດ ບໍ່ໃຫ້ກິນເນື້ອປາ ໃຫ້ກິນສັບປະລັດ ໃຫ້ຢູ່ແຕ່ໃນປ່າ ເຂັ້ມງວດເລີຍ. ພະພຸດທະເຈົ້າບໍ່ຮັບຂໍ້ສະເໜີນີ້ຂະນ້ອຍ. ແລ້ວກໍໃຫ້ໃຊ້ຜ້າຈີວອນນີ້ເປັນຫວັດ ຜ້າທີ່ວ່າເອົາໃນປ່າຊ້ານະຂະນ້ອຍ. ແລ້ວພະພຸດທະເຈົ້າບໍ່ຮັບ ມັນເຄັ່ງເກີນໄປ ເຊືອກຂາດຫັ້ນນະຂະນ້ອຍ. ແລ້ວທີນີ້ເທວະທັດກໍບໍ່ພໍໃຈແຫຼະ ສະເໜີຫຍັງກໍບໍ່ໄດ້ເດ້ ມັນບໍ່ມີທາງອອກເດ້ບາດນີ້ ກໍເລີຍຄິດທຳລາຍພະພຸດທະເຈົ້າ. ສຸດທ້າຍມາກໍເທວະທັດປ່ວຍ ປ່ວຍແລ້ວທີນີ້ໃຫ້ລູກສິດຕົວເອງຫາມຈະໄປເຂົ້າເຝົ້າພະພຸດທະເຈົ້າ ກໍໄປຮອດແມ່ນ້ຳ ແມ່ນ້ຳຫຍັງຂະນ້ອຍ ອິດສະລາບໍ? ອິດສະລາ. ແລ້ວກໍວາງລົງ ອັນແມ່ນາງທໍລະນີນັ້ນຍັງຮັບຄວາມຊົ່ວຂອງເທວະທັດບໍ່ໄດ້ເລີຍ ຊິດູດລົງພື້ນ. ກໍເລີຍປາວະນາປາຍວ່າ ເອົາພະພຸດ ພະທຳ ພະສົງເປັນສະລະນະ ຈະໄປຂໍຂະມາພະພຸດທະເຈົ້າ ໄປບໍ່ເຖິງ ດູດກ່ອນ ໄດ້ຕາຍປາຍຄາງຖວາຍ ຈົນໝົດກັບນີ້ພຸ້ນເດ້ຂະນ້ອຍ. ກັບຂອງພະຍາສີເມດໄຕໝົດ ເພິ່ນຈັ່ງຊິຕັດສະຫຼຸບເປັນພະປັດເຈກ. ບໍ່ ພະປັດເຈກນັ້ນຄືອັນນັ້ນ ຊາດສັດຕູຂ້ານ້ອຍ ແຕ່ເພິ່ນເປັນພະພຸດທະເຈົ້າເດ້. ໂດຍ ອາຊາດເສດຖີກໍຊິໄດ້ເປັນພະປັດເຈກຄືກັນເດ້. ໂດຍ ຂ້ານ້ອຍ ມາຄູ່ກັນເນາະ. ໂດຍ ແຕ່ບ່ອນນີ້ມັນໂທດຂອງຂ້າພໍ່ເດ້ ແຕ່ວ່າບໍ່ໄດ້ລົງມືເອງ ແຕ່ວ່າຕົກນະລົກກ່ອນ ແລ້ວໝົດກັບນັ້ນໄປ ໝໍນີ້ຈະກັບລົງມາອີກ ຕາມທີ່ຂ້ານ້ອຍຟັງມານະ. ພ້ອມກັນເນາະ. ໂດຍ ຂ້ານ້ອຍ ໂອ້ ນີ້ແຫຼະຈັ່ງວ່າ ຈິດຄົນພານ ຍາຄຳແດງ ເຫັນບໍ່? ຍ້ອນຫຍັງ? ຍ້ອນຄົບຄົນພານ ອາໂບ ຍ້ອນຫຍັງ? ຍ້ອນຄົບຄົນພານ ເຫັນບໍ່? ຄົບຄົນພານແລ້ວເປັນຈັ່ງໃດ? ຈິດມັນກໍຕິດໄປຄົນພານແມ່ນບໍ່ຂ້ານ້ອຍ? ແລ້ວກໍຕົກຕ່ຳ. ຍ້ອນຫຍັງ? ຍ້ອນວ່າພະພຸດທະເຈົ້າວ່າ ບໍ່ໃຫ້ເຮົາໄປເກາະຄົນພານ, ຄົນບໍ່ດີ, ຄົນເຫັນແກ່ຕົວ, ຄົນເວົ້າຊົ່ວໆ. ເຮົານີ້ບາງທີນີ້ ເຮົາເຕືອນສະຕິນີ້ນະ ຄົນພານມັນບໍ່ມັກ ມັນຊັງເຮົາ ຊັງຜູ້ເຕືອນສະຕິ. ທີ່ຈິງຫັ້ນ ຜູ້ເຕືອນສະຕິນີ້ ເປັນຢາຮັກສາຈິດໃຈຢ່າງອັນວິເສດເລີຍຂ້ານ້ອຍ. ແຕ່ວ່າຄົນພານມັນບໍ່ມັກເດ້ບັດນີ້ ມັນຈິດອະກຸສົນນະຂ້ານ້ອຍ. ມັນມັກຂອງຕ່ຳໆ ມັກຂອງຊົ່ວໆ. ເຫັນບໍ່? ແມງວັນ ມັນເຄີຍໄປບິນໄປດົມບໍ່ ອັນດອກໄມ້ຂ້ານ້ອຍ? ບໍ່ເຄີຍແລ້ວ. ດົມແຕ່ຂີ້ມັນບໍ່? ນີ້ແຫຼະ ຈິດຂອງຄົນຊົ່ວ ຈິດຂອງຄົນພານ ຈິດຂອງຄົນບໍ່ດີ. ມີລູກສິດ ບໍ່ແມ່ນລູກສິດດອກ ບໍ່ເອີ້ນວ່າເປັນລູກສິດດອກ ມາຂໍພາວະນາ ມາຂໍຍ່າງທຸດົງນຳ. ເຈົ້າຄິດດີແລ້ວບໍ່? ດີແລ້ວ. ໄປກໍໄປແລ້ວ ໄປພໍເຫັນ ໄປແລ້ວທີນີ້ ມີການສອນເດ້ຂ້ານ້ອຍ ສອນຂໍ້ວັດ ສອນຂໍ້ປະຕິບັດໄດ້ບັດນີ້. ຂ້ານ້ອຍກໍຮັບຟັງແລ້ວ ຂ້ານ້ອຍກໍ ເພິ່ນສອນທຳມະ ຂ້ານ້ອຍກໍດີໃຈເນາະ. ສອນຂໍ້ວັດຂອງປະຕິບັດ ສອນນັ້ນສອນນີ້ແຫຼະ. ໂອ້ ໝໍນີ້ມີຄວາມຮູ້ຫຼາຍ ດີ ດີ ໂມທະນາສາທຸນຳແຫຼະ. ປຶບ ສອນແລ້ວແຫຼະ ໄປລົງ ລົງແລ້ວເຫັນເຂົາສັນ ຍາດໂຍມເຂົາກະເຫັນພະມາ ເຂົາກໍດີໃຈເນາະ ບ້ານນອກບ້ານນານະ ກໍເອົາເຂົ້າອອກແລ້ວບັດນີ້ ເອົາໄປເຂົ້າເພນບັດນີ້. ໂອ້ຍ ອັນອາຈານສອນກໍບໍ່ພໍໃຈແລ້ວບັດນີ້ ເພາະຂາວມາຂໍຮຽນ ແຕ່ມາສອນຫັ້ນນະ ບໍ່ພໍໃຈແລ້ວ. ອ້າວ ເຮັດຈັ່ງໃດເດ້ເຮົາບັດ ເຮົາຜູ້ອັນນັ້ນ ດາວຈິດຢາກອອກໜ້ອຍໜຶ່ງ ເພິ່ນບໍ່ພໍໃຈນະ. ພວກນີ້ ພວກຕານອກນີ້ມັນຈະຫຼຽວເຫັນພວກລາຄະຫຍາບໆນະຂ້ານ້ອຍ. ໂອ້ ເພິ່ນບໍ່ພໍໃຈເນາະ ເຮັດຈັ່ງໃດ ຫາວິທີໃດເດ້ ຈັ່ງໃຫ້ຊິສະຫງົບເພິ່ນໄດ້. ອະຢ່າມັນນະ ປ່ອຍທຳກຳທຳເວນ ເຮົາກໍສັນໄປ ເພື່ອຫຍັງ? ເພື່ອທີ່ອະນຸເຄາະຍາດໂຍມແດ່ ທາງອື່ນທາງໄກ. ສອງມາກໍລ້ຽງຮ່າງກາຍຕົວເອງ ຊ່ວງທີ່ຍ່າງທຸດົງແດ່ນະຂ້ານ້ອຍ. ຍັງບໍ່ພໍໃຈ ເຄນພາເຂົ້າທາງຢືນບັດ ທາງຢືນກໍຮັບ ເພື່ອທີ່ບໍ່ໃຫ້ເພິ່ນຮ້າຍເພີ່ມອີກນະ ຮັບກໍວາງລົງ ສັນກໍສັນສີ່ຫ້າຄຳນີ້ແຫຼະ. ແລ້ວບ່າຍ 3 ບັດນີ້ ບໍ່ແລ້ວ ຂ້ານ້ອຍນີ້ສັນເຂົ້າຄາບດຽວ ຟຶດຟັດ. ອ້າວ ສັນກໍສັນ ສັນເຂົ້າຄາບດຽວ ເຈົ້າຂອງ ສາທຸໂມທະນານຳເດີ ອະນຸໂມທະນານຳ ເຈົ້າເກົາກິເລດໄດ້ດີ. ແຕ່ຢາກບອກຢູ່ວ່າຢ່າເພັ່ງມາທາງພີ້ເດີ ມັນຈະເປັນກຳ. ແລ້ວທີນີ້ ອັນ ມັນມີຫົວຂີງຂ້ານ້ອຍ ຂີງກັບໝາກນາວນະ ອັນຊອຍໆ ສັນເພື່ອແຕ່ວ່າ ອັນເຮົານີ້ຄັນເກີດວ່າອາຫານແໜ້ນທ້ອງຫັ້ນນະ ໂດຍ ມັນຈະນັ່ງສະມາທິບໍ່ໄດ້ຂ້ານ້ອຍ ນິວອນຈະເຂົ້າ. ແລ້ວເຮົາຊິສັນນະ ຄັນຂີງກັບໝາກນາວ ນ້ຳຕານໜ້ອຍໜຶ່ງ ຈັກຄຳສອງຄຳ ແລ້ວເພື່ອທີ່ຈະຂັບຖ່າຍ ຂັບຖ່າຍອອກປຶບ ທ້ອງມັນຈະໂລ່ງຫັ້ນນະ ຈະນັ່ງສະມາທິຈະນິ່ງ ມັນຈະສະບາຍ. ນີ້ ຄົນມີປັນຍາເຂົາຕ້ອງຮູ້ຈັກບໍລິຫານຮ່າງກາຍເຂົາເນາະ ບໍ່ແມ່ນວ່າເຫັນເຂົາແຫຼະ ເພິ່ນເຫັນເຮົາເຮັດຈັ່ງຊັ້ນແຫຼະ ເພິ່ນມາເຕືອນຂ້ານ້ອຍອີກ ຂ້ານ້ອຍນີ້ສັນເຂົ້າເທື່ອດຽວ ເພິ່ນວ່າ. ຮູ້ແລ້ວ ໂມທະນາບຸນນຳ. ເພິ່ນບໍ່ພໍໃຈບາດນີ້ ເພັ່ງມາແລ້ວບາດນີ້ ໂອ້ຍ ທຸກແທ້ເດ້ບາດນີ້ນະ. ຂ້ານ້ອຍເຫັນເພິ່ນທຸກນະ ທຸກ ທຸກ ຂ້ານ້ອຍກໍສັງເວດກັບເພິ່ນ ສັງເວດເວທະນາກັບເພິ່ນເຫຼືອເກີນ. ໂອ້ ສົງສານເດ້ ຫາວິທີອອກທາງໃດໃຫ້ເພິ່ນເດ້. ໃຈເຢັນໆ ຈະຟ້າວເມືອ ມື້ເຊົ້າຄ່ອຍເມືອ ມັນຄ່ຳແລ້ວ. ຢູ່ບໍ່ໄດ້ເດ້ ມັນຮ້ອນເດ້ ຂ້ານ້ອຍ ມັນເຜົາເດ້ ເພາະໄຟລາຄະເຜົາຈິດເພິ່ນ. ເພິ່ນ ພິ່ນຄິດບໍ່ດີຕໍ່ພໍ່ແມ່ຄູບາອາຈານຫັ້ນນະ ມັນຊິລະເບີດ ມັນຊິລະເບີດ. ໂດຍ ບາດທີນີ້ຢູ່ໃສ? ຢູ່ລີ້ຜີບາດນີ້ ໝ່ອງທີ່ເຂັດທີ່ສຸດບາດນີ້. ແລ້ວຂ້ານ້ອຍກໍບອກແລ້ວ ອັນໄປຫາທີ່ໃຫ້ເພິ່ນນອນ ຍາຄຳແດງນອນນີ້ເດີ ອັນນີ້ນອນນີ້ ເຫັນແລ້ວຕົ້ນໄມ້ນີ້ ຂ້ານ້ອຍພິຈາລະນາແລ້ວວ່າ ໄມ້ນີ້ ຄັນໃນລີ້ຜີນີ້ ຖ້າມັນສັກສິດຕິ ມັນຈະຫຼົ່ນທັບ ມັນຊິເຫຼືອປະມານສອກໜຶ່ງ ຂ້ານ້ອຍກະນະ. ເດິກມາກໍພາວະນາເດີ ໂດຍ ເພິ່ນກໍວ່າແຫຼະ ພາວະນາ ເພິ່ນກໍບໍ່ໄດ້ນອນດອກ ເພາະວ່າຈິດມັນເພັ່ງມາໃສ່ຂ້ານ້ອຍເດ້. ຂ້ານ້ອຍກໍເຂົ້າບໍ່ນອນ ຂ້ານ້ອຍກໍນັ່ງສະມາທິ ນັ່ງ ແຕ່ແປກມື້ນັ້ນນະ ນັ່ງປະມານຈັກ 3 ນາທີນີ້ ອິງໆໆ ດັບປຸບ ດິ່ງຂຶ້ນໄປ ດິ່ງລົງມາອີກ ດັບອີກລອບສອງ ເພາະວ່າມັນເຫັນອັນນັ້ນນະ ບໍ່ແມ່ນດອກ ຄືຈິດວິນຍານນະ ມັນສຳຜັດໄດ້ ມັນມາແບບວ່າ ຄືຈັ່ງປຽບສະເໝືອນກັບນິມິດຄົນມາຂໍສ່ວນບຸນຫັ້ນນະ ໂດຍ ມີແຕ່ເດັກນ້ອຍ ດັບຂຶ້ນອີກລອບສອງ ກັບມາປຸບ ໃນທ່ານັ່ງສອງເທື່ອ ຂ້ານ້ອຍເຂົ້າສະມາທິໄດ້ໃນຄືນມື້ນັ້ນ ແລະ ພໍມາຮອດປະມານຕີ 3 ກວ່າໆ ຊິເຂົ້າຕີ 4 ພຸ້ນເນາະ ຂ້ານ້ອຍກໍອອກຈາກສະມາທິ. ກ່ອນຂ້ານ້ອຍອອກກໍປຶບ ລະນຶກເຖິງຜູ້ທີ່ມີພະຄຸນຂອງເຮົາ ບິດາມານດາ ອຸປັດຊາອາຈານ ແລ້ວກໍປັດໄຈສີ່ໂພຊະນະອາຫານ ໃຫ້ເຂົາມີສ່ວນແຫ່ງບຸນ ແລ້ວກໍພ້ອມດ້ວຍສາມະເນນພໍ່ຂາວ ໃຫ້ເຂົາລອດປອດໄພ. ປຶບ ອອກມາກໍແບມືສ່ຳນີ້ກໍເນາະ ປຶບ ຕົ້ນໄມ້ນະ ຫຶບລົງເລີຍ. ອໍ ບ່ອນເພິ່ນນອນ ບ່ອນເພິ່ນນອນເຫຼືອສອກດຽວເນາະ ຈຶ່ງຖືກ. ໂດຍ ຍາຄຳແດງໃບໄມ້ປົກເນາະ. ເກືອບ ແລ້ວກະເພິ່ນຕອນເຊົ້າມາເພິ່ນກໍສັ່ນແຫຼະ ຂາສັ່ນ. ເຈົ້າຕັດສິນໃຈດີແລ້ວບໍ່? ດີແລ້ວ ເພິ່ນວ່າ. ເພິ່ນວ່າ ຂໍເມືອ ເມືອກໍເມືອ ເມືອແລ້ວບໍ່? ເພິ່ນວ່າ ບໍ່ເປັນຫຍັງ ເພິ່ນວ່າ ເຈົ້າຄືທຸກແທ້ ເຈົ້າຊິບໍ່ໄດ້ພົບຄູບາໃດ ເຈົ້າເມືອ ບໍ່ເປັນຫຍັງ ເພິ່ນຕັດສິນໃຈດີແລ້ວ. ແລະເຈົ້າຮຽນມາດີແລ້ວບໍ່? ເຈົ້າຕັດສິນໃຈແບບນີ້ ເຈົ້າຮູ້ຈັກບໍ່? ຈິດແບບນີ້ ອັນຈິດຄົນພານ ຈິດຄົນເພັ່ງເລັງ ໃນຊາດນີ້ເຈົ້າຊິບໍ່ໄດ້ເຈີພະທຳຄຳສອນເລີຍໃດ໋. ໂຕໜັງສືກັບການປະຕິບັດ ກັບການເບິ່ງຈິດ ຄົນລະໂຍດແປດລິ້ວເລີຍໃດ໋ ມັນຢູ່ຄົນລະໂຊນເລີຍໃດ໋. ເພາະວ່າໜັງສືມັນທ່ຽງ ແຕ່ຈິດມັນບໍ່ທ່ຽງ. ພະພຸດທະເຈົ້າໃຫ້ເບິ່ງຈິດ ໃຫ້ເບິ່ງຕົວເອງ. ການປະຕິບັດນີ້ ໃຫ້ຮູ້ຈິດ ໃຫ້ຮູ້ໃຈຕົວເອງ ໃຫ້ຮູ້ສະພາວະທີ່ມັນເກີດຂຶ້ນ ໃຫ້ຮູ້ຄວາມຮູ້ສຶກຂອງມັນ ວ່າມັນເກີດຂຶ້ນແບບໃດ ແລະເຮົາກໍເຫັນມັນ ແລ້ວເຮົາປ່ອຍມັນວາງໄປ. ຖ້າເກີດວ່າເຈົ້າບໍ່ຮູ້ຈິດຮູ້ໃຈຕົວເອງ ເຈົ້າບໍ່ແມ່ນນັກປະຕິບັດໃດ໋. ເຈົ້າອອກນອກເສັ້ນທາງ ແລ້ວເຈົ້າກາຍເປັນຄົນບໍ່ດີໃດ໋ ຄິດບໍ່ດີ ປະຕິຄະຜູ້ອື່ນ ມັນເປັນທຸກໃດ໋. ບໍ່ ເພິ່ນວ່າຕັດສິນໃຈແລ້ວ. ອ້າວ ຕັດສິນໃຈແລ້ວກໍຈຳເປັນແລ້ວເນາະ ເມືອ. ເພິ່ນວ່າຊິເອົາເງິນໃຫ້ ບໍ່ ບໍ່ເອົາ ບໍ່ເອົາແລ້ວ. ລາວກໍເມືອ ເມືອ ເຮົາກໍໄປຕໍ່ ໄປດ່ານຫຍັງເກາະ ໃຕ້ຍົງລີ້ຜີເນາະ. ແມ່ນ ໄປນອນຢູ່ຫັ້ນ ພາວະນາດີຂະໜາດ ແຖວລີ້ຜີນະ ມັນເປັນໂງ່ນຫີນນີ້ ມີແຕ່ຊາກສົບຊາກກະດູກພຸ້ນນະ. ຢູ່ຂ້າງຫຼັງລີ້ຜີ ເພາະວ່າຄົນຕາຍມາທາງເໜືອທາງໃຕ້ ໄປໄຫຼຢູ່ຫັ້ນໝົດຂະໜາດ. ມີແຕ່ຊາກກະດູກ. ໂອ້ຍ ອັນ ຈົນໄດ້ຍິນເຂົາເວົ້າ ສົມມຸດ ໂອ້ຍ ພະມາແລ້ວ ອັນນີ້ນະ ບາງຄົນນະນະ. ບາງທີກໍມີຄູບາອົງໜຶ່ງເຂົາວ່າ ໂອ້ຍ ພະຜີບ້າ ກາງຄືນກໍບໍ່ນອນ ຍ່າງໝົດຄືນ. ບາງທີນະ ຄູບາອີກອົງໜຶ່ງເນາະ ເຂົາເວົ້າໃຫ້ຟັງດອກ ແຕ່ວ່າມີຈິງ ຈິງສຳລັບຜູ້ພາວະນາ. ໂດຍ ແຕ່ຜູ້ບໍ່ແມ່ນພາວະນາກໍບໍ່ແມ່ນຈິງເດ້ເນາະ. ເພາະວ່າສິ່ງນີ້ປັດຈະຕັງ ຮູ້ດ້ວຍຕົນເອງ ຈະສຳຜັດໄດ້ ສະເພາະນັກພາວະນາ. ຢູ່ລີ້ຜີນະ ຂ້ານ້ອຍໄປຊອກທຸກຊອກທຸກມຸມ ລີ້ຜີບໍ່ ຄອນພະເພັງບໍ່ ລົງຖ້ຳລົງກຸມຫັ້ນ ລົງທີ່ຢູ່ໃນນ້ຳໂຕນຜ່ານໄປນະ ເຮົາໄປນັ່ງຢູ່ຫັ້ນ ໄປພາວະນາຢູ່ຫັ້ນ. ບາງຄັ້ງບາງຄາວກໍນິມິດເຫັນງູລອຍຜ່ານໜ້າ ຜ່ານໜ້າເອິກນີ້ໄປ. ອັນນີ້ມັນເກີດກັບນັກປະຕິບັດຂອງເຮົາ. ແລະມື້ຕໍ່ມາ ຂ້ານ້ອຍກໍກັບມາ ແລ້ວມາເຈີ ຊິຕັດຕອນເອົາ ເຈີຄົນອື່ນອີກ ອາຈານ ຂ້ານ້ອຍຂໍມາຮຽນນຳແດ່. ຮຽນກໍຮຽນແຫຼະ ຂ້ານ້ອຍຢາກຫຼຸດພົ້ນເດ້ ຂ້ານ້ອຍບໍ່ຢາກເກີດອີກແລ້ວ ລາວວ່າ. ໝັ້ນໃຈຂະໜາດ. ໂອ້ໂຫ ໂມທະນາແລ້ວ ຂ້ານ້ອຍກໍວ່າ ມັນຈິດແຮງແທ້ເດ້ ບັດນີ້ຄືເຈີລູກສິດແລ້ວ ວ່າຊັ້ນນະ ເຈີຄົນນັບພາວະນາຄືກັນແລ້ວນະ ດີໃຈແລ້ວ. ສຸດທ້າຍມາເວລາເຈີເທດທຳມະ ບໍ່ຖືກໃຈເພິ່ນນະ ໜ້າເຫຼືອງໄປ ບໍ່ພໍໃຈ ບັດເທດຖືກທຳມະ ຍິ້ມ ບໍ່ປາກ. ເວລາສັນເຂົ້າແລ້ວ ບອກໃຫ້ເຮັດຂໍ້ວັດ ບໍ່ເຮັດ ຂຶ້ນນອນ ແລ້ວກໍຍ່າງຈົງກົມ ກໍນອນ. ອ້າວ ພະພຸດທະເຈົ້າບໍ່ໄດ້ບັນຍັດວ່າກິນແລ້ວນອນ ຊິບັນລຸທຳໄດ້ ຊິອອກຈາກທຸກໄດ້ໄດ໋ຫັ້ນນະ. ເທດບໍ່ຖືກເປົ້າໝາຍເພິ່ນເດ້ ເພິ່ນໃຫ້ເທດຕາມນີ້ ເພິ່ນວ່າ ຕາມໜັງສືແບບນີ້ແບບນີ້ ເພິ່ນສອນຂ້ານ້ອຍນະ. ໂອ້ ອະນິດຈັງ ທຸກຂັງ ອະນັດຕາ ອີຫຍັງ ອັນນີ້ເລື່ອງອະສຸພະກຳມະຖານນັ້ນ ເກສາ ໂລມາ ທັນຕາ ຕະໂຈ ໃຫ້ສອນແບບນີ້ ບໍ່ແມ່ນສອນແບບອີຫຍັງເວົ້າຫັ້ນ. ຄວາມຄິດຂອງເພິ່ນຫັ້ນນະ ຂ້ານ້ອຍ. ຂ້ານ້ອຍກໍເລີຍບອກ ອັນຄູບາ ອັນໜັງສືກັບຝຶກຈິດນີ້ ມັນຄົນລະຢ່າງກັນໄດ໋ ການປະຕິບັດນີ້ນະ. ໜັງສືອີກແບບໜຶ່ງ ໜັງສືມັນຂອງທ່ຽງ ແຕ່ຈິດເຮົາບໍ່ທ່ຽງ ມັນເກີດດັບ. ພະພຸດທະເຈົ້າຍັງເວົ້າເດ້ ໃຫ້ໄດ້ປະສົບປະການ ຂ້ອຍເລົ່າສູ່ກັນຟັງ ແມ່ນບໍ່ຂ້ານ້ອຍ? ອັນໜັງສືນັ້ນ ອາເກດກໍອ່ານໄດ້ເນາະ ໂດຍ ແລ້ວເວົ້າຕໍ່ກໍໄດ້ເນາະ ໂດຍ ແຕ່ຈິດຕົວເອງເດ້ ເຄີຍຮູ້ບໍ່? ເຄີຍຮູ້ຈິດຕົວເອງບໍ່? ບໍ່. ເປັນຫຍັງສະມາທິເຈົ້າເສື່ອມ ຮູ້ຈັກບໍ່? ຍ້ອນຫຍັງ? ຍ້ອນເຈົ້າບໍ່ຕາມຮູ້ເຫັນຕາມຄວາມເປັນຈິງ. ໂດຍ. ຍ້ອນເຈົ້າບໍ່ທັນຈິດ ເຈົ້າໄປຕາມກິເລດ ຕາມຄວາມພໍໃຈ ເວລາມັນຢາກຮ້າຍກໍຮ້າຍໃຫ້ມັນ ມັນກໍເລີຍຮົ່ວ ເຂົ້າໃຈບໍ່? ໂດຍ. ເຈົ້າບໍ່ມີເບກ ບໍ່ມີເບກກໍບໍ່ມີສະຕິ ບໍ່ມີສະຕິກໍບໍ່ມີສິນ ເຂົ້າໃຈບໍ່? ໂດຍ. ພໍນັ່ງສະມາທິປຶບ ຫຼັບຕາພຸ້ນ ຄວາມຄິດໄປທາງອື່ນແຫຼະ. ຄັນໄປເພີດເພີນ ມັນກະໂຕກໍໜັກລົງ ໜັກລົງ. ຄັນໄປທາງບໍ່ດີ ສິນເຈົ້າກໍບໍ່ມີ ເຂົ້າໃຈບໍ່? ໂດຍ. ເພາະສະນັ້ນ ເຮົາຝຶກສະຕິເດີ. ໂດຍ. ກັບມາຂ້ານ້ອຍບັດນີ້ ແລະທີນີ້ຢູ່ໄດ້ ບວດໄດ້ 15 ມື້ ກໍໜີຂ້ານ້ອຍ ຢູ່ບໍ່ໄດ້ເດ້ ຢູ່ບໍ່ໄດ້ ແລະໄປ ແຖມໄປຕົວະເຂົາວ່າຂ້ານ້ອຍບໍ່ໃຫ້ໄປທຸດົງນຳພ້ອມ. ໂອ້ຍ ຄັນເກີດວ່າເຮົາເປັນພໍ່ແມ່ຄູບາອາຈານ ຄັນໄປເຮັດຈັ່ງຊັ້ນ ມັນກໍບໍ່ແມ່ນນັກປະຕິບັດ ແມ່ນບໍ່ຂ້ານ້ອຍ? ແລ້ວທີນີ້ຄົນທີສອງ ຄົນທີສອງກໍ ມັນເຄັ່ງເກີນໄປຫັ້ນນະຂ້ານ້ອຍ. ລາວຍ່າງບໍ່ເປັນ ເຂົາບໍ່ມີປັນຍານະຂ້ານ້ອຍ. ຈະເຮັດເດີນແບບຕົງເປະໆເລີຍ ເອົາຕາມຫຼັກ ເອົາຕາມຫຼັກເປະໆເລີຍ. ເອົາ ເຈົ້າຮູ້ບໍ່ວ່າຄວາມເກີດດັບມັນບໍ່ເປະນຳເຈົ້າໃດ ແມ່ນບໍ່? ມັນເກີດຂຶ້ນດັບໄປ ເກີດຂຶ້ນດັບໄປ ເກີດດັບ ເກີດດັບ. ຈິດເວລາມັນເຫັນ ມັນກໍເຫັນ ມັນກໍຫາຍໄປ. ເວລາມັນເກີດຂຶ້ນ ເຮົາເຫັນ ມັນກໍຫາຍໄປ. ແຕ່ໂຕໜັງສືນີ້ມັນຂຽນຊື່ໆ ເກີດດັບ ແຕ່ມັນບໍ່ໄດ້ເກີດດັບນຳເຈົ້າໄດ໋ ມັນຢູ່ຈັ່ງຊີ້ແມ່ນບໍ່? 100 ປີ 1000 ປີ ມັນຢູ່ຈັ່ງຊີ້. ມັນບໍ່ຄືຈິດເຮົາໄດ໋ ຈິດເຮົາມັນເກີດດັບເດ້ ແມ່ນບໍ່? ແມ່ນ. ຈະໄດ້ມັນເຫັນ ມັນເກີດທາງໃດ? ທາງຫູ ໄດ້ຍິນ ແລ້ວມັນຫາຍໄປ. ເກີດທາງຕາ ຄືເຫັນຮູບນີ້ຂ້ານ້ອຍ. ມັນເກີດທາງຕາ ດວງວິນຍານບໍ່ເຫັນເດ້ຂ້ານ້ອຍ. ໃຜວ່າເຫັນດວງວິນຍານບໍ່ມີ ເຫັນແຕ່ຮູບຊື່ໆຂ້ານ້ອຍ. ອະຕິພາບຂອງຈິດວິນຍານນີ້ ມັນຕ້ອງແປງຮ່າງເປັນຢູ່ໃນຮູບຂ້ານ້ອຍ ເຖິງເຮົາຈະເຫັນໄດ້. ນອກຈາກພົມ ພົມນີ້ບໍ່ຕ້ອງໃຊ້ຮູບ ມັນເປັນໄຮ້ຕົວຕົນເນາະ ບໍ່ມີ. ຄືດວງວິນຍານມັນຢູ່ກັບເປດໄດ້ ຢູ່ກັບສັດໄດ້ ແມ່ນບໍ່ຂ້ານ້ອຍ? ແຕ່ພົມນີ້ຢູ່ເປັນອັນນັ້ນເລີຍຂ້ານ້ອຍ. ໂຕນີ້ໄດ້ຂ້ານ້ອຍ ເພາະວ່າເຮົາສຳຜັດໄດ້ຍິນສຽງໄດ້ ໄດ້ຍິນສຽງຍ່າງບໍ່ ສຽງຮ້ອງບໍ່ ສຽງກະຊິບບໍ່ ມັນເປັນອະມະນຸດເດ້ຂ້ານ້ອຍ. ມັນເປັນໄດ້ຕ່າງໆນານາເລີຍຂ້ານ້ອຍ. ເພາະວ່າພະພຸດທະເຈົ້າຈຶ່ງບອກໃຫ້ຝຶກຈິດ ໃຫ້ເບິ່ງທີ່ຈິດ ມັນເປັນມະໂນພາບຊື່ໆຂ້ານ້ອຍ. ໂຕນີ້ເດ້ຂ້ານ້ອຍ ຢາກໃຫ້ເຂົ້າໃຈເດ້. ບາງຄົນເຫັນບໍ່ ເຮົາເຂົ້າຜີປີສາດ ໂອ້ຍ ມັນມາແລ້ວ ເຫັນບໍ່? ຢ້ານ ຂົນຫົວລຸກ ເຫັນບໍ່? ມະໂນຈິດ ມະໂນພາບຂອງເຮົາເອງເນາະ. ແຕ່ມີຈິງບໍ່? ມີຈິງ ແຕ່ເປັນມະໂນພາບຂ້ານ້ອຍ. ມັນບໍ່ເປັນດວງວິນຍານ ມັນຕາຍປຸບມັນເກີດປັບເລີຍຂ້ານ້ອຍ ຈະເປັນຫຍັງກໍແລ້ວແຕ່ ມັນເກີດໄດ້ເລີຍ ນອກຈາກເກີດເປັນເປດ ເປັນເປດກໍສຳຜັດດ້ວຍສຽງ ແຕ່ເປັນຕົວຕົນກໍມີຕົວ ກໍມີຮູບ ກໍຮູບເປັນເປດເດ້ຂ້ານ້ອຍ. ມັນທຳລາຍຄົນໄດ້ບໍ່? ທຳລາຍໄດ້ ມັນມີມືເດ້ ມີມືມີຕີນ ມັນຕົວສູງເດ້ຂ້ານ້ອຍ ເຂົ້າໃຈບໍ່? ມັນສຳຜັດໄດ້ຕົວນີ້ ນອກຈາກຈິດເຮົານຸ້ມນວນລະອຽດ ມີເມດຕາ ຈິດໃສຂ້ານ້ອຍ ຍິ່ງພາວະນາຍິ່ງເຈີຂ້ານ້ອຍ ສິ່ງພວກນີ້ຍິ່ງສຳຜັດໄດ້ ຖ້າເປັນນັກພາວະນາຂ້ານ້ອຍ. ແລ້ວທີນີ້ ເອົາ ກັບມາຮອດອົງທີສອງເນາະ. ໂດຍ ອົງທີສອງກໍສຸດທ້າຍມາກໍດີບໍ່? ອົງທີສອງກໍດີ ໂດຍອົງທີສາມເນາະ ດີ ແຕ່ກໍບວດໄດ້ສັກພັກໜຶ່ງກໍໄປ ໄປແລ້ວມາ ພໍ່ແມ່ຄູບາອາຈານກໍເວົ້າຕາມຊື່ນະ ມາຈຳພັນສານຳ ກໍເທດບໍ່ຖືກຫູກໍຫັນຫຼັງໃສ່ໂລດແຫຼະ ແມ່ນບໍ່ຂ້ານ້ອຍ? ແຕ່ຍັງຂາດສະຕິ ຂາດຄວາມພິຈາລະນາ ຍອມຮັບຄວາມຈິງບໍ່ໄດ້. ຖ້າໃຜຍອມຮັບຄວາມຈິງໄດ້ ຜູ້ນັ້ນນະຈະສະຫງົບສຸກຂ້ານ້ອຍ. ຖ້າຕາບໃດເຈົ້າຍັງຮັບຄວາມຈິງບໍ່ໄດ້ ເຈົ້າບໍ່ສະຫງົບສຸກແນ່ນອນ. ຍ້ອນຫຍັງ? ຍ້ອນເຈົ້າເຊື່ອຈິດຄົນພານ. ເພາະຈິດນີ້ ຕົວຕົນນີ້ບໍ່ແມ່ນຂອງເຮົາໄດ໋ຂ້ານ້ອຍ. ເພາະວ່າຈິດນີ້ມັນໄປສູ່ທີ່ຕ່ຳສະເໝີເລີຍຂ້ານ້ອຍ. ມັນບໍ່ໄປສູ່ທີ່ສູງແນ່ນອນ. ທີ່ສູງຄືເກົາກິເລດມັນ ມັນບໍ່ໄປ ມັນໄປສູ່ທີ່ຕ່ຳ. ຖ້າເຈົ້າເຜີເພີດເພີນກັບມັນ ມັນຈູງເຈົ້າໄປຫຼາຍພົບຫຼາຍຊາດຂ້ານ້ອຍ. ຖ້າມີສະຕິປຶບ ເຈົ້າກໍເບຣກມັນໄດ້ ສິນເຈົ້າກໍສົມບູນ ໃຫ້ເກີດປີຕິ ເກີດປີຕິແລ້ວເກີດອີ່ມເອີບ ກໍເກີດບຸນເດ້ຂ້ານ້ອຍ. ສະມາທິກໍລວມໄວເດ້ຂ້ານ້ອຍ. ນີ້ ຈິດທີ່ຄົນປະຕິຄະນີ້ ເຂົາເວົ້າຕາມຊື່ໄດ໋ ຈິດເອົາແຕ່ໃຈ ເຂົາເອີ້ນວ່າຈິດຄົນອ່ອນແອ ຄົນຕ້ອງການກຳລັງໃຈ ໃຫ້ປອບໂຍນ ເຫັນບໍ່? ບັກຫຳ ບັກຫຼ້າ ບັກຫຼອຍ ເຫັນບໍ່? ຄືສາມະເນນນ້ອຍນະ ເຮົາຕ້ອງປອບໃຈ ເຮົາຕ້ອງຢູ່ນຳເຮົາໄດ້. ແຕ່ເຮົາໄປເວົ້າແຮງ ມັນຢູ່ບໍ່ໄດ້ ຍ້ອນຫຍັງ? ຍ້ອນວ່າມັນຈິດອ່ອນແອ. ຈິດອ່ອນແອແລ້ວທີນີ້ ເຮົາຕ້ອງໃຊ້ຄຳວາຈາທີ່ຍົວະ ຊົມນີ້ ຢ່າຊົມຂ້ານ້ອຍ. ເພາະວ່າຫຍັງ? ເພາະວ່າມັນຜິດສິນເຮົາ. ປຽບສະເໝືອນເຮົາຕິດສິນບົນນະຂ້ານ້ອຍ. ເຮົາຢ່າຊົມ ຢ່າຍໍ ໃຫ້ເວົ້າຄວາມຈິງ ແຕ່ເວົ້າເບົາໆ. ຍ້ອນຫຍັງ? ຍ້ອນວ່າມັນຍັງເຂົ້າສູ່ການລະກິເລດບໍ່ໄດ້. ມັນກຳລັງໃຫຍ່ໂຕ ກຳລັງກິນ ກຳລັງນອນ ກຳລັງໄປສູ່ສິ່ງທີ່ຕ້ອງການຂ້ານ້ອຍ. ເຮົາກໍເລີຍຄ່ອຍເວົ້າ ເອົາ ບັກຫຼ້າບັກຫຼອຍເນາະ ແຕ່ບໍ່ໃຫ້ຍໍ ເອົາ ເອີ້ນສ່ຳນີ້ພໍ. ແລ້ວທີນີ້ ຈິດທີ່ຮັບຟັງບໍ່ໄດ້ ກໍຄືຈິດທີ່ຄິດບໍ່ດີ ຈິດ ເຂົາເອີ້ນຈິດຄົນຊົ່ວ ຈິດເຫັນແກ່ຕົວ. ເຫັນແກ່ຕົວ ເປັນຫຍັງຈຶ່ງເຫັນແກ່ຕົວ? ມັນເຫັນຕົວຕົນຂອງມັນວ່າມັນມີຕົວຕົນ ແລ້ວກໍເຫັນຄົນອື່ນມີຕົວຕົນ ມັນກໍເລີຍເຫັນແກ່ຕົວກັນວ່າ. ຖ້າເກີດວ່າມັນ ຈິດທີ່ປະຕິບັດທີ່ບໍ່ເຫັນຕົວຕົນ ບໍ່ມີຕົວຕົນ ຄົນອື່ນກໍບໍ່ມີຕົວຕົນ ແລ້ວມັນກໍຊິບໍ່ເຫັນແກ່ຕົວກັນວ່າ. ໂຕນີ້ເອີ້ນຈິດຄົນພານ ຄົນບໍ່ດີ ຕາມທີ່ຂ້ານ້ອຍໄດ້ຄົນເຂົ້າມາໃນສຳນັກເຮົານີ້ນະ ຫຼາຍຄົນມາ ມັນບໍ່ຄືກັນຂ້ານ້ອຍ. ໂດຍ ບາງຄົນກໍພາວະນາ ແຕ່ວ່າບາງຄັ້ງນະ ອາຈານ ຂ້ານ້ອຍສັດທາອາຈານ ກໍຈູງອາຈານໄປກາບພະຍານາກກໍມີຫັ້ນນະຂ້ານ້ອຍ. ບັກຂ້ານ້ອຍບໍ່ໄປ ເຈົ້າຊິເອົາເງິນມາຖວາຍກໍເທົ່າໃດ ຂ້ອຍບໍ່ໄປ ເຈົ້າ ບໍ່ແມ່ນຂ້ອຍລັດທິກາບພະຍານາກ ບໍ່ແມ່ນລັດທິກາບອັນນັ້ນ ບູຊານ້ຳ ບໍ່ແມ່ນລັດທິບູຊາໄຟຜູກແຂນ. ໂດຍ ຂ້ອຍລັດທິພຸດທະ ພະພຸດ ພະທຳ ພະສົງ ເປັນສະລະນະທີ່ເພິ່ງອັນສູງສຸດ. ເຈົ້າຊິຈູງຂ້ອຍ ຂ້ອຍກໍບໍ່ໄປ ແມ່ນບໍ່? ໂດຍ ເຈົ້າຊິຖວາຍຫຼືບໍ່ຖວາຍ ຂ້ອຍກໍບໍ່ສົນໃຈ. ເຖິງຂ້ອຍຈະກິນເປືອກໄມ້ ຫຼືກິນໃບໄມ້ ຂ້ອຍກໍຍອມ ແມ່ນບໍ່? ຂ້ອຍເຫັນສັດຈະຄວາມຈິງເດ້ ວ່າຮ່າງກາຍນີ້ຕັ້ງຢູ່ບໍ່ນານ ບໍ່ຮອດ 100 ປີ ຂ້ອຍຕ້ອງແຕກສະຫຼາຍ ແມ່ນບໍ່ຂ້ານ້ອຍ? ມີສິ່ງດຽວທີ່ເພິ່ງໄດ້ຄືພະພຸດ ພະທຳ ພະສົງ. ຈັກໜ້ອຍ ໜັງກໍ ກາຍເປັນນ້ຳ ຊີ້ນກໍກາຍເປັນນ້ຳ ເອັນກໍກາຍເປັນນ້ຳ ນ້ຳເນົ່າ ນ້ຳໜອງ ນ້ຳເໝັນ ແມ່ນບໍ່ຂະນ້ອຍ? ກະດູກກໍກາຍເປັນຝຸ່ນລະອອງໄປ ກາຍເປັນດິນທຳມະຊາດໄປ. ຢູ່ໃສທີ່ເຮົາຕັ້ງຢູ່ເຫິງ? ບໍ່ມີ. ແຕ່ວ່າຈິດດວງສຸດທ້າຍນີ້ ເຮົາຕ້ອງມີສະຕິຄຶງມັນດີໆ. ເພາະວ່າຫຍັງ? ເພາະວ່າຄວາມຕາຍນີ້ນະ ມໍລະນະນີ້ນະ ມັນເກີດໄດ້ຕະຫຼອດເວລາ. ໂດຍ. ເປັນຫຍັງເຮົາຕ້ອງລີບບຳເພັນພຽນພາວະນາ? ເປັນຫຍັງເຮົາລີບປະຕິບັດ? ເພາະວ່າຄວາມຕາຍມັນຕາມຄືເງົາຂະນ້ອຍ ມັນບໍ່ໄດ້ລໍຖ້າໃດ. ເພາະສະນັ້ນເຮົາຝາກໄວ້ກັບຄົນທີ່ຄິດບໍ່ດີ ຄິດປະຕິຄະຜູ້ອື່ນເຂົາ ໃຫ້ເລີກຊະ ໃຫ້ກັບມາຕາມຮອຍພະພຸດທະເຈົ້າຊະ. ເພາະວ່າພະພຸດທະເຈົ້ານີ້ສອນເຮົານີ້ ເພິ່ນເສຍສະຫຼະທຸກສິ່ງທຸກຢ່າງ ແມ່ນບໍ່ຂະນ້ອຍ? ໂດຍ. ເສຍທຸກຢ່າງ ເສຍສະຫຼະຄວາມສຸກສ່ວນຕົວມາເປັນຂອງສ່ວນລວມ ມາໃຫ້ທຸກຄົນເຫັນອອກຈາກທຸກໄດ້ ມາດຶງທຸກຄົນ. ເພິ່ນໄດ້ແຕ່ບອກ ໄດ້ແຕ່ສອນຂະນ້ອຍ ໃຫ້ເຈົ້າເດີນຕາມເສັ້ນທາງນີ້ເດີ ມັກອົງແປດ ສິນ ສະມາທິ ປັນຍາ ໃຫ້ເຈົ້າຮັກສາຈິດຮັກສາໃຈ ໃຫ້ເຈົ້າບຳເພັນພຽນພາວະນາ ໃຫ້ອອກຈາກທຸກ ບໍ່ໃຫ້ເຈົ້າຕິດເລື່ອງຫຍັງ ໃນສະພາວະທີ່ມັນເກີດຂຶ້ນ ບໍ່ໃຫ້ຕິດ ບໍ່ໃຫ້ຕິດໃນສຸກ ບໍ່ໃຫ້ຕິດໃນທຸກ ໃຫ້ເຈົ້າອອກຈາກທຸກ ໃຫ້ເຈົ້າອອກຈາກສຸກ ໃຫ້ເຈົ້າອອກຈາກສິ່ງພວກນີ້ ເຈົ້າຈຶ່ງຊິພົ້ນຈາກທຸກໄດ້ ເຈົ້າຊິບໍ່ມີທຸກບໍ່ມີສຸກ ແມ່ນບໍ່ຂະນ້ອຍ? ແມ່ນ. ແລະເຈົ້າຊິສູງສົ່ງທີ່ສຸດ. ຄັນເຈົ້າຍັງຕິດຍັງສິ່ງພວກນີ້ ເຈົ້າກໍໄປໃສບໍ່ໄດ້. ນີ້ແຫຼະ ຄວາມຕາຍຂອງເຮົານະ ມັນແຂນຄໍທຸກບາດຍ່າງ. ເພາະສະນັ້ນ ຝາກເຖິງຈິດຄົນພານ ອາໂບ ຈິດຄົນບໍ່ດີນະ ເຂົ້າໃຈບໍ່? ເຈົ້າຢ່າຄິດບໍ່ດີ ຄິດບໍ່ດີແລ້ວມັນເຮັດໃຫ້ຊີວິດເຈົ້າຕົກຕ່ຳ ເຂົ້າໃຈບໍ່? ຕ່ຳແລ້ວມັນບໍ່ໄດ້ຍາວຕໍ່ ແມ່ນບໍ່ຂະນ້ອຍ? ມັນບໍ່ໄດ້ຍາວເດ້. ເຈົ້າຄິດຕ່ຳ ເຈົ້າຍິ່ງຄິດຍິ່ງເສົ້າ ຍິ່ງຄິດຍິ່ງໝອງ ຍິ່ງຄິດຍິ່ງ ມັນເຮັດໃຫ້ຈິດໃຈມັນໜັກລົງເນາະ. ໜັກລົງ ໜັກລົງ ແລ້ວທີນີ້ມັນປ່ວຍເດ້ ປ່ວຍເສົ້າເດ້ ເສົ້າໝອງ. ເຫັນບໍ່ ອາເກດຊ່ວງນັ້ນມັນຄິດບໍ່ດີກັບຄູບາແມ່ນບໍ່ເກດ? ໂດຍ. ໄຟໄໝ້ເກືອບຕາຍເນາະ ມັນໄໝ້ ໄຟລາຄະມັນໄໝ້ມັນນະ ມັນຈະປ່ວງ ຈະຊິເປັນບ້າ. ເອົາຮ້ອນລົນ. ແລ້ວມັນກໍທຸກແລ້ວ ມັນກໍຊິໄໝ້ແລ້ວ ສຸດທ້າຍມັນຢູ່ບໍ່ໄດ້ ກໍປ່ອຍມັນໄປ ແລ້ວສຸດທ້າຍມັນກໍກັບມາເນາະ. ເພາະຫຍັງ? ຍ້ອນມັນລະນຶກໄດ້ເດ້ ວ່າເຮົານີ້ຄົນເຕືອນສະຕິນີ້ ຄົນທີ່ປະເສີດແລ້ວເນາະ ຄົນທີ່ເຕືອນສະຕິເຮົານີ້ ບໍ່ມີໃຜແຫຼະຊິຊີ້ເປົ້າ ຊີ້ແລ້ວຊີ້ອີກ ບໍ່ມີໃຜຊິຕັກເຕືອນເຈົ້າ ແມ່ນບໍ່? ຄົນທີ່ຕັກເຕືອນເຈົ້າ ຄົນນັ້ນແຫຼະຄືອາຈານເຈົ້າ ຄືຄົນທີ່ເມດຕາເຈົ້າ ໃຫ້ເຈົ້າອອກຈາກນະລົກ ຍິນບໍ່? ໂດຍ. ອາເກດ. ໂດຍ. ຍ້ອນຫຍັງ? ຍ້ອນວ່າເຂົາເຫັນໄພ ເຫັນແລ້ວຄວາມຕາຍມັນລໍທາງໜ້າຢູ່ເນາະ. ເຮົາຕ້ອງຝຶກໃຫ້ຈິດນີ້ ບໍ່ໃຫ້ມັນເກາະຢູ່ໝ່ອງໃດ ແລ້ວເຮົາຈະ ແລະເກີດຈິດຢູ່ສູງ ແລ້ວເຮົາຈະໄປທີ່ສູງ. ເພາະຍ້ອນຫຍັງ? ທີ່ຜ່ານມາມັນກໍດີຢູ່ດອກ ແຕ່ຕໍ່ໄປເຮົາພະຍາຍາມໃຫ້ສັດທາ ສັດທາແລະເຮັດດ້ວຍຄວາມເຕັມໃຈ ເຮັດດ້ວຍຄວາມເຕັມໃຈແລ້ວ ປີຕິມັນເກີດເດ້ຂະນ້ອຍ ບຸນມັນເກີດ ແລະເຮົາຈະໄດ້ຮັບຜົນບຸນ. ຖ້າເຮົາເຮັດແບບວ່າບໍ່ສັດທາ ບຸນເຮົາບໍ່ເກີດ ເຮັດຈົນຮອດມື້ວັນຕາຍກໍບໍ່ເກີດຂະນ້ອຍ. ຍ້ອນຫຍັງ? ຍ້ອນວ່າຄວາມເຊື່ອຂອງເຈົ້າອະ ມັນເປັນປະເພນີເດ້. ມັນເປັນທີ່ວ່າມັນບໍ່ເກີດບຸນເດ້ ເຮັດໄປຊື່ໆ ເຮັດໄປເບິ່ງມື້. ເພາະວ່າກັບມາຖອນຖິ້ມສິ່ງທີ່ມັນບໍ່ຖືກຫັ້ນນະ ສິ່ງທີ່ເປັນອະກຸສົນ ສິ່ງທີ່ມັນບໍ່ດີ ຖອນຖິ້ມໄປ. ເຮົາກັບມາສູ່ສິ່ງທີ່ດີງາມ ເຮັດດີ ໃຜຊິເຫັນຫຼືບໍ່ເຫັນກໍຊ່າງມັນ ມັນຕ້ອງໄດ້ຮັບດີຢູ່ແລ້ວ ແມ່ນບໍ່? ການເຮັດຊົ່ວນັ້ນຕິ ມັນໄປທາງຄົນພານ ທາງຕົກນະລົກ. ເພາະສະນັ້ນ ເຮົາຕັ້ງໝັ້ນໂລດ ເຮົາຢູ່ໃນນີ້ກະບຳເພັນພຽນພາວະນາໄປມື້ໆ ໃຫ້ມັນຫຼຸດພົ້ນ ໃຫ້ຈິດມັນອອກຈາກຄວາມທຸກໄປໄດ້ເນາະ. ເພາະສະນັ້ນ ຂໍເປັນກຳລັງໃຈໃຫ້ທຸກຄົນເດີ ຂໍໃຫ້ທຸກຄົນຈົ່ງເຫັນແຈ້ງໃນທຳຕາມຄວາມເປັນຈິງ ທຸກຄົນທຸກຕົນດ້ວຍເຖີດ. ສາທຸ.